ຄືຄວາມໝາຍບໍ່ໄດ້ຢາກໄປຊ່ອຍຊື້ໃດ ຂ້ອຍຢາກໄດ້ເຂົ້າມາກິນ ບໍ່ ຂ້ອຍບໍ່ມີເຂົ້າກິນແບບນີ້ນະ. ຜົວແລ້ວບໍ່ໃຫ້ໄປ ຜົວເປັນຫ່ວງ ດີແລ້ວ ຫ່ວງດີແລ້ວ ຊິທຸກຊິຍາກ ບໍ່ມີຢູ່ມີກິນ ຜົວກໍຊິຫາເອງ ອັນດີແລ້ວ. ໃຫ້ຢູ່ດອກນ້ອງລອຍ ພຸ້ນ ເອື້ອຍທາງພຸ້ນກໍຊິໃຫ້ຢູ່ພຸ້ນນະ ເອື້ອຍທາງນ້ອງເບັນ ຊິໃຫ້ເຂົ້າເປືອກບໍ່ ຫຼືເຂົ້າສານ? ເຂົ້າເປືອກ ເຂົ້າສານກໍໃຫ້ ເປືອກບໍ່? ສອງສອບ ເຂົາຊິໃຫ້ກໍເຂົາເວົ້າເບິ່ງຢູ່. ໂອ້ຍ ມີແຕ່ຜູ້ເປັນຫ່ວງຢູ່ ໂອ້ຍ ບໍ່ຕ້ອງໄປດຳໄປເດີມດອກ. ບໍ່ແມ່ນໃຫ້ວ່າ ບໍ່ໃຫ້ ເຂົາໃຫ້ໄປ ເອື້ອຍນ້ອງຊິໃຫ້ກິນຢູ່ນາງລອຍ. ເຂົາໃຫ້ໄປ. ເນາະ ແມ່ນແຫຼະ. ເຈົ້າລະຢາກໃຫ້ເຈົ້າບໍ່ຫຽມເຕ້ ບໍ່ປະອະລະ ເອົານ້ອງໄຂ່ ເອົາມາໃຫ້ດອກ. ຫຽມແຫຼະ ນ້ຳຕາອອກເລີຍ. ກໍຊິຕຸ່ມໃຫ້ແຊກ ກໍບໍ່ປະ. ເດັກນ້ອຍໃຫ້ພີ່ນ້ອງເອີຍ. ເດັກນ້ອຍໃຫ້ ເປັນນຳອວຍພອນໃຫ້ກູແທ້ໃສ່ນ້ອງຫຼາຍ ເວົ້າແຮງໃສ່ເອື້ອຍລອຍ. ໂອ້ຍ ເວົ້ານ້ອງເກາະເປະນະກະຍົມເກາະຕອນໄປ ເກາະໄປ ມີແຕ່ຄືຊ່ອງເຂົາກວດຈີດ ສາວຕວນໄປກວຍ ອໍ ບໍ່ແທ້ເຈົ້າສຳໄຄເອີຍ ເຂົາກໍໂດນໄປຊື່ເດ້. ໄປເມືອເລີຍ ອັນນີ້ກໍເວົ້ານ້ອງ ນ້ອງໄປ ພານ້ອງເມືອ ຈັ່ງເນາະ ລູກລາວໄຫ້ອີກ. ຈັກໜ້ອຍກ່ອນ ຈັກໜ້ອຍກ່ອນອີກ. ອ້າຍເພິ່ນຍັງສຳພາດຢູ່ ລອງເບິ່ງ. ເຊົາແລ້ວບໍ່ໄຫ້? ໃນໃສນ້ຳຕາໄຫ້ນີ້ ບໍ່ເຫັນມີນ້ຳຫູນ້ຳຕາ. ໂອ້ຍ ສະບາຍດີປ້າລຸງບາດນີ້ ຄືຫຼາຍ ສະແດງວ່າຫຼິ້ນນ້ຳຫູນ້ຳຕາແລ້ວນີ້ ສະແດງວ່າຫຼິ້ນລະຄອນໄດ້ດີເດ້ນີ້. ຮ້ອຍ FC ເບິ່ງຢູ່ນີ້. ສອງສາມ ສະບາຍດີແມ່ນາງລອຍ ສອງສາມຕ້ອງເຂົ້າເດີ. ສະບາຍດີເດີເນາະ ນັ່ງດີໆ FC ແຮ່ງວ່ານັ່ງບໍ່ງາມແທ້ນາງລອຍ. ໂອ້ ໂດນໂດນເປັດນະ ນອນນະ ມານັ່ງຫັນຫຼັງໃຫ້ຢູ່. ສະບາຍດີ ສະບາຍດີ FC ເຂີນລະບາດ. ນີ້ແຫຼະ ບ່າວລາວຈັ່ງບໍ່ຢາກເຂົ້າໄປຫາ ນະ ບໍ່ຍາກ ໄປຫາເຈົ້າເດີ. ເຈົ້າເວົ້າຫຍັງ? ໃຈເຢັນໆ ສະບາຍດີເອີຍ ສະບາຍດີປ້າລຸງບຸນເພັງ ສະບາຍດີປ້າລຸງເດີ. ຕ້ອງກິນນ້ຳອັດລົມເລີຍ. ເດີ ຈັກຂວດ. ເມື່ອວານນີ້ກະພາເອື້ອຍລອຍເພິ່ນເມືອເຮືອນ ມື້ນີ້ກະພາເພິ່ນເມືອອີກມື້ນີ້. ຂ້ອຍພັດແຮ່ງແລ່ນລົດຄ່ອຍບໍ່ເປັນຊ້ຳ. ໃຄຢູ່ດອກມື້ນີ້ ບໍ່ມີມານຳ ມີແຕ່ຜູ້ໃຫຍ່. ຈັບດີໆເດີ ບຸນເພັງວານນີ້ກະທັງນັ່ງທັງຫຼັບບໍ່ຈັກ. ຫຼັບແລ້ວຄ່ອຍຂີ່ຄ່ອຍໆ ພັດຊ້ຳວ່າກອມເພິ່ນນອນ. ອ້າວ ດີແລ້ວບໍ່ຕົກລົດ. ນັ່ງຂ້າງໜ້າຂ້າງຫຼັງ? ຂ້າງກາງ. ໂອ້ຍ ນັ່ງດອກແມ່ມັນນັ່ງນອກ. ຈະຍິຊິເດີອັນນັ້ນກະ ເອົາແຕ່ຢອຍ. ໝົດແລ້ວນ້ຳ ຕົວນີ້ຍິຊິເດີນະຫຍັງ. ເຈົ້າໃຫ້ພໍ່ແດ່ ເຮົາມາລຳເດີເນາະ. ໄປໃຫ້ອ້າຍເກິ່ງແດ່ ຂໍໃຫ້ອ້າຍເກິ່ງມີແຮງເບິ່ງລູກນ້ອຍ. ໃຫ້ລາວສອງກວດພຸ້ນ ສອງກວດກໍໃຫ້. ເຈົ້າກໍບຸນມີໃຫ້ ມາ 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 ເບິ່ງນ້ຳນີ້ໝົດແລ້ວບໍ່? ຫັ້ນລະ ມາ ກິນກໍຈົ່ງມາລອງຈົນໝົດເລີຍ ບັກ ເອົາໄວ້ທີ່ເທິງແດ່ ມັນນຳມາແຕ່ໃສຊື້ກິນ. ເອົາລອງສອງຂວດສາມຂວດກໍຢ່າ ເອົາລະ ເອົາລອງ ລົງມາພໍເບິດຫັ້ນແຫຼະ ຈະຊິປາໄວ້ໃຫ້ລູກຈະກິນຊະບໍ່? ບໍ່ເຫຼືອ ອັນນີ້ເຖິງ ໃຫ້ນາງລອຍໃນລາວເມືອໃຫ້ລູກນ້ອຍ. ມັນຊິກິນຈັກເທື່ອໄອ້ບຸນມີ? ເວົ້າໄປເລື້ອຍ ໆ ນ້ອງເຂີຍຊະ. ຄັນຊິເອົາໄປໃຫ້ນ້ອງເຂີຍກໍວ່າໄປແນວນັ້ນໂລດ. ເອົາໃຫ້ຜົວລາວຫັ້ນເນາະ. ອັນນີ້ເຕັມປາກບາດນີ້ ບ່າວໂນ. ໃຫ້ນ້ອງເຂີຍນັ້ນແຫຼະ. ດີແລ້ວ ຮັກແພງກັນໄວ້ຄືເຂົ້າໜຽວໜຶ້ງໃໝ່. ຢາກເມືອແລ້ວ ຢາກເມືອແລ້ວ ຢາກເມືອ ຢ່າລູກ ລາວຫາຍໄປນະ ເວົ້ານ້ອງໄປສົ່ງນ້ອງດີກວ່າເຮີ້ຍ. ຈະໄປຍອມໄໝ ດຽວຢ່າຟ້າວໄປ. ໂອ້ ຢ່າຟ້າວກ່ອນ ວ່າຢ່າຟ້າວ ຟ້າວ. ຢ້ານລາວ ລູກລາວໄຫ້ຫັ້ນ ໄຫ້ກໍໂທມາແຫຼະ ປານນີ້ເບີຂ້ອຍກໍມີ ເຂົາມີເບີໂທຂ້ອຍຢູ່. ມັນບໍ່ໄດ້ໄຫ້ແລ້ວ ນົມເບັງບໍ່? ເບັງແຮງແທ້ບໍ່? ຄັນເບັງແລ້ວລູກໄຫ້ບໍ່? ບໍ່ໄດ້ເບັງ. ນົມເບັງນົມຫ້າວແລ້ວລູກ ມັນບໍ່ໄດ້ກິນ ມັນກິນເຖິງ. ໂອ້ ອັນນ້ຳນົມມັນແຫ້ງ ນຶກວ່າມີອັນຍານວິເສດດອກ ຄັນລູກໄຫ້ແລ້ວເນາະ ນ້ຳນົມຊິອອກ. ເດີ ຕະງານຢາກ້ອຍເດີ ເດີ ເຊັກມັນເອົາຊິໄປສົ່ງເຂົ້າໃນຖ້ວຍເຂົ້າຫັ້ນໃດ ຈັກໜ້ອຍໃຫ້ມັນແຫ້ງຊະກ່ອນ. ເຈົ້າພາບເຮືອນນີ້ມາ ຮະ ດອງ ດອງເນາະ ດອງ ດອງຫຼານເຈົ້າ. ເມື່ອໃດ? ດອງໝູ່ບໍ່ຈັກ. ດອງໃຜ? ດອງຜູ້ດີຫວງແລ້ວ. ຮະ? ດອງຂອງອ້າຍໄອ້ເກິ່ງ. ເອີ ຊິຮອດແລ້ວຕິ ຄືໄວ. ຫຼານໄອ້ເກິ່ງ. ເດືອນ 2 ເດືອນ 2 ບໍ່ຈັກ. ຕະກີ້ວ່າເດືອນ 12 ເນາະ ເດືອນ 12 ໄປສົ່ງຍັງບັດນີ້. ອັນນີ້ດອງນ້ຳດີ. ຈັ່ງໃດເດນີ້ເຮີ້ຍ ຍ່າງໃຫ້ເບິ່ງແດ່ກວ່າ. ມັນຊິເປັນງ່ອຍແລ້ວບັດນີ້ ບໍ່ໄດ້ເອົາມືຍ່າງນະເດນີ້. ແຮງບອກວ່າໃຫ້ປ່ອຍມັນຍ່າງແດ່ລູກນະວ່າຊັ້ນ. ພີ່ເນາະ ລົດໄຟຊື່ພີ່ເນາະ. ອູ້ ນັ້ນ ເອີຍ ລອຍເພິ່ນກໍຍັງວ່າ ອຸ້ມໄປຈັ່ງຊີ້ແຫຼະ ຖືກແລ້ວ. ຖືກແລ້ວ. ເປັນຫຍັງຄືອຸ້ມ ຈັກຜູ້ນ້ອຍເວົ້າປະຊົດບໍ່ຈັກ. ເວົ້າປະຊົດ. ຍ່າງແດ່ໄວ້ຫຳໄວ້. ນາງລອຍນີ້ສະແດງບົດບາດໄດ້ດີເນາະ. ຍົກໂປ້ໃຫ້ເລີຍລອຍ ຈັກຊິ ຕ້ອງ 27 23 ເຂົ້າແລ້ວແບບນີ້. ຄາແຣັກເຕີໄດ້ແລ້ວ. ສຸດຍອດ. ຍ່າງເລີຍ ໄປ ໄປ ໄປຫຼິ້ນນຳອ້າຍໄປ. ໄປຫຼິ້ນນັ້ນລະ ຊິກິນຂະໜົມປ້າລຸງວ່າຊັ້ນນະ. ຕ່າງແຕ່ວ່າກິນນົມບໍ່ໄດ້ນີ້ ຄັນກິນນົມແມ່ໄດ້ນີ້ ຊິດູດນົມເບິດມື້ໂລດແບບນີ້. ໂອ້ຍ ໝົດມື້. ຕາຍແລ້ວ ຊິເປັນ ມັນກິນແຕ່ເຂົ້າ ອັນນີ້ເບິ່ງຕິ ມັນເບິ່ງຕ້ອງເປີອີກນະ ເຫັນບໍ່ ເປັນຕົວແດງຕິ. 2 ປີແລ້ວກໍ ເອີ 2 ປີຈັກເດືອນແລ້ວ? ຈັກປີແລ້ວລູກເຈົ້ານີ້? 2 ປີປາຍ. ສອງເທື່ອ. ເຈົ້າຮອດ 3 ປີແລ້ວບໍ່ຈັກ? ເອີ 3 ປີນີ້ລະ 4 ປີ. ໃຜ? ສະເໝັງ. ຄົນໃດນີ້? ດີເດ້ 3 ປີ ສອງເທື່ອກ່ຽວເຂົ້າເດີ້ ສອງເທື່ອກ່ຽວເຂົ້າ ສາມເທື່ອນີ້ ຈະເວົ້າໂລດຈັກປີ. ສາມເທື່ອກ່ຽວເຂົ້າກໍ 3 ປີເນາະ. ແໝ່ ລາວອອກຊ່ວງໃດ? ລາວອອກເດືອນຫຍັງ? ແຕ່ ຍາມໃດ? ເດືອນ 10 ໄປກ່ອນພຸ້ນ. ເອີ ອັນນີ້ກໍຮອດແລ້ວ 3 ປີນີ້ ອັນນີ້ມັນເດືອນ 11 12 ແລ້ວ. ດຽວຮອດ 3 3 ປີປາຍ. ເດືອນ 10 ໄປກ່ອນພຸ້ນ ອອກເຫິງແລ້ວ. ລະມັນບໍ່ໄດ້ກິນສັງ ມັນກິນແຕ່ເຂົ້າ ນົມມັນບໍ່ໄດ້ກິນ. ໂອ້ ເຈົ້າບໍ່ມີນົມໃຫ້ລາວກິນເລີຍ? ນົມຂ້ອຍບໍ່ອອກ. ແນ່ ອາຍຸຫຼາຍແລ້ວເດ້. ບໍ່ອອກເລີຍນົມ. ສະແດງວ່າເບິດແລ້ວ ຄົນສຸດທ້າຍແລ້ວນີ້ເນາະ. ໂດຍ. ນັ້ນແຫຼະ ມັນແລ້ວແລ້ວຊັ້ນ. ແລ້ວນະ ບໍ່ມີນົມ ບໍ່ມີນົມ. ຄັນບໍ່ມີນົມ ນົມນ້ອຍໆ ນົມລີດນົມອັນນີ້ໝົດແລ້ວເນາະ. ເອີ ເອົາລ້ຽງໃຫ້ດີໆ. ເຮົາມີລູກມັນກໍມີຄືເກົ່າ. ໂອ້ ກ່ຽວກັນ ນັ້ນ ເອີຍ ຄືວ່ານີ້ມັນ ນັ້ນ ມັນຈ່ອຍ ມັນລູກບໍ່ກິນນົມແລ້ວ ມັນກໍນົມ ມັນກໍຄົນຈ່ອຍ ແລ້ວກໍຫ່ຽວແຫ້ງລົງ. ພໍເວລາທ້ອງປຸບ ມັນກໍເບັງຂຶ້ນ ຕຶງຂຶ້ນ. ແມ່ນບໍ່ລອຍ? ຂ້ອຍເວົ້າ ເອີຍ ພໍ່ນີ້ຕັ້ງບໍ່ຮູ້. ຈັ່ງໃດຄືເສືອກຕາເບິ່ງແທ້? ຢ້ານເຮົາບໍ່? ຈັກໜ້ອຍທາຢາແລ້ວລູກ ອາບນ້ຳແລ້ວ ມັນເປັນຄັດ ບໍ່ມີເຂົ້າກິນເບິດເລີຍ ສະບອກເຂົ້າ ເຂົ້າເບິດເລີຍ. ຢາຫຍັງກໍບໍ່ດີເລີຍນຳບັດນີ້. ບໍ່ ສະບູກໍບໍ່ຖືກລະ. ບໍ່ລອຍ ບໍ່ຖືກ ແຕ່ກໍຖືກບໍ່ນ້ອງ ຂ້ອຍອາບເລີຍໆ ຊຸກເລີຍໆ ເອົາຫົວຈະຢາກໝົດເລີຍ ຄັນໃຫ້ກວ່າເກົ່າອີກ. ເອີ ປະສາດເປັນ ຂ້ອຍກໍມີຫຼັງເຂົາເປັບເລີຍ. ມີເງິນພໍເດ້ ສະແດງວ່າສະບູຕົວດຽວຖູກັນຫຼາຍຄົນ ມັນກໍເລີຍ ຫຼາຍຄົນ ແປກ ຈະວ່າຖູເປັນດອກ ເປັນດອກ ຈະເວົ້າແນວໃດ ເຂົາກໍຖູນັ້ນຄືເກົ່າ. ເອີ ແຕ່ກີ້ຫັ້ນ ເຂົາກິນ ດີ. ໂອ້ໂຫ ເພາະວ່າ ເບິດແລ້ວ. ອ້າວ ຜົວຈະໄປຮັບຈ້າງຄືເບິດໄວແທ້? ຮັບຈ້າງນີ້ມັນຊິພໍບໍ່ ຊິຊື້ເຂົ້າ? ອີຫຍັງມັນ ຈະຕ້ອງ ກໍຜົວຈະໄປຮັບຈ້າງອັນກ່ຽວເຂົ້າຫັ້ນເດ້. ໂອ້ ເອົາເຂົ້າ ຕໍ່ເປັນນ້ຳຫັ້ນແຊບໆ ອັນນີ້ເຮົາເວົ້ານ້ອງ. ໄປກ່ຽວເຂົ້າ ເອົາເງິນຊື້ໃຫ້ຂ້ອຍເດີ. ໃຫ້ເງິນນະ. ເຈົ້າກະຖ້າບໍ່? ໄດ້ຈັກຊອບ? ຕໍ່ແຊບຫັ້ນ ມັນຕາຍຫັ້ນ. ອໍ ແມ່ນ ຕໍ່ຕາຍນັ້ນຫັ້ນ ມັນດີ ໝົດອັນນັ້ນ ໝົດເຮືອນ ໝົດໂລດ. ຊິກຸ້ມບໍ່ ລ້ຽງຄອບຄົວ? ຖ້າເບິດແລ້ວບໍ່ນ້ຳ? ພໍ່ໃຫຍ່ ຕົວເປັນນ້ຳນຳເບິດແລ້ວ. ໂອ້ຍ ໄປລ້ຽງໃຫຍ່ຫຍັງກໍເບິດປີນີ້ ເຈົ້າກໍເຮັດອີກ ເຂົ້າເຮັດນາ ມັນຊິໄປຮອດປີລູກຈະໃຫຍ່ແນວໃດອີກ? ບໍ່ ເຈົ້ານ້ອຍກໍເຮັດດຳນາເຮັດນາ ພໍລູກໃຫຍ່ ພໍອັນນັ້ນແຫຼະ ຕັ້ງລະມາຊິນຸສັງອ່ອນລະ. ຊິນຸສັງອ່ອນລະເດີ. ໂອ້ ຕະມອນເກົ່ານີ້ ເບິ່ງດູຫຼານຂ້ອຍນີ້ ຄືຂ້ອຍວ່າ ໂອ້ ແຂນນະໄດ້ນີ້ຫາ. ເອົາມາ ມາ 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 ກິນເບິດບໍ່ນ້ຳກ້ອນນີ້? ໄປ ເອົາມາກິນນຳເດີ ນ້ຳກ້ອນນີ້ເດີ. ນ້ຳກ້ອນນີ້ ບ່າວລາວໃຫ້ເດີ ມາກິນເດີ. ລາວຊື້ມານີ້ ເຈົ້າມາກິນນຳ ຍິນບໍ່? ຮັກແພງກັນເດ້ນີ້ ຈັ່ງໃຫ້ນ້ຳກ້ອນມາກິນ. ໃຫ້ ໃຫ້ນ້ຳແຂງກໍບໍ່ໄດ້ກິນເນາະ. ຍາມນີ້ ອັນ ອາກາດເໝາະສົມໃນການກິນນ້ຳແຂງ. ໂອ້ ລາວ ຜົວເຈົ້າບໍ່ວ່າຫຍັງເກາະ ແຕ່ວ່າໃໝ່ດູ. ສະຫຼຸບນ້ອງສັດອ່ອນໃໝ່ ມາ ກູຊິປົກໃຫ້ແກນ ຟ້າວໃຫ້ເລີຍ. ມາ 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 ມາ. ຂ້ອຍລືມແລ້ວ ຂ້ອຍບໍ່ໄດ້ປົກໃຫ້ນາງ. ເຈົ້າວ່າໃໝ່ດູ ເຈົ້າວ່າຜົວເຈົ້າບໍ່ໄຫວອີ່ຫຍັງ? ບໍ່ໄຫວຊື້ອະໄລ ຊື້ເຂົ້າ ຊື້ນ້ຳ. ອ້າວ ອ້າວ ເປັນຈັ່ງໃດຄືບໍ່ໄຫວ? ບໍ່ໄຫວຊື້ເຂົ້າ ຊິໄດ້ໃດ? ຊິໄດ້ກິນບໍ່? ບໍ່ໄດ້ກິນ. ໂອ້ຍ ເຈົ້າບໍ່ໄດ້ກິນ ເຈົ້າຊິເຮັດແນວໃດບັດ? ອ່ອນໆ ຊິບໍ່ອົດບໍ່? ຊ່ອຍແມ່ຮ້ອນ ຊ່ອຍສັດຫັ້ນ. ໂອ້ຍ ຄືຫຼາຍຄົນອີໄລເອີຍ. ເຈົ້າຂອງຫັ້ນແຮງ ບໍ່ນ້ອງລອຍ ເຈົ້າຊິບໍ່ອົດບໍ່? ບໍ່ນ້ອງລອຍ ຊິບໍ່ອົດບໍ່ຊັ້ນ? ໃຜນະ? ບໍ່ໄດ້ອາບນ້ຳ ເພາະພວກຂ້ອຍ ອັນນີ້ໝໍນີ້ບອກສາມມື້ແລ້ວ ແປດມື້ບໍ່ໄດ້ອາບນ້ຳ. ແປດມື້ເລີຍບໍ່ໄດ້ອາບນ້ຳນະ. ໄອ້ແປງນີ້ບໍ່? ໂຕ ເບິ່ງນີ້ກໍມັນເປັນເຂົ້າ FC ໃຫ້ເອົາໄປແຊ່ນ້ຳ ເອົາແຂ້ງໄປແຊ່ນ້ຳແລ້ວນັ້ນ. ໄປແຊ່ນ້ຳແລ້ວກໍ ແລ້ວກໍບາບນະ. ໂອ້ ໃຫ້ມັນເປື່ອຍອອກເດ້. ແປງ ມັນເຂົ້າ ມັນເຂົ້າເດ້ ເຮົາຕ້ອງແຊ່ໃຫ້ມັນ ເປື່ອຍ. ລຸງຊິບອກ ເຂົ້າກັບ ແລ້ວກໍຕີນເຈົ້າຂາວນະເດີ. ສູບນ້ຳ ມັນແດດ ມັນແດດ. ຊ່ວງມັນແດດໆ ຮ້ອນໆ ແລ້ວກໍເກືອລົງເດີ ເກືອລົງແລ້ວກໍຕີນລົງໄປແຊ່ໄວ້ຈັກຊົ່ວໂມງໜຶ່ງ ມັນກໍຂາວແຫຼະ ຕຸ່ມຄັນນີ້ແລ່ນໜີເບິດ. ແມ່ນຢູ່ເດ້ ຖືກເກືອ ສ່ຳກັບນ້ຳທະເລເລີຍ. ມັນຂ້າເຊື້ອເດ້ ແລ່ນໜີເບິດຕຸ່ມຄັນເຈົ້າ. ເຊົາໄວປານຫຍັງ. ແມ່ນໆໆ ເຫັນວ່າຄົນເປັນຂີ້ເຫັດຂີ້ກາກໄປທະເລນີ້ດີເດ້ ນ້ຳທະເລມັນກັດ ມັນເຄັມ ມັນເຄັມ. ໄປຕັດເອົາ ເອົາຄອບຄົວນີ້ໄປບໍ່? ສາວພອນວິໄລໄດ້ຍິນຢູ່ບໍ່ເວົ້ານະ? ແຂ້ງ ແຂ້ງມັນນີ້ ຄັນໄປອາບແລ້ວກໍສູບອອກ ມັນກໍຊິກ້ຽງ. ບອກລູກອາບນ້ຳແດ່. ໄປບໍ່? ກະທາຢາ. ໂອ້ຍ ອາບນ້ຳຂ້ອຍຊິບາດມັນໄດ້ດີຈັກເທື່ອ. ເອົ້າ ຄືເກົ່າ. ບາດບໍ່ໄດ້ດີຄືເກົ່າກໍອາບນ້ຳຫາ. ອາບໄປເລີຍນ້ຳ ຈັກໜ້ອຍອາບອີກ. ບາງເທື່ອອາບແຕ່ນ້ຳ ແຕ່ການຮັກສາດູແລມັນຍັງບໍ່ທົ່ວເຖິງເດ້. ໂອ້ຍ ສະບູເຈົ້າຊື້ໃຫ້ຈົນຊິໝົດ ເຈົ້າເບິ່ງເດີ ໝໍນ້ອງ ໂອ້ຍ ຂ້ອຍຊິເກັບໃຫ້ສະບູ. ຢາມັນກໍມີສ່ວນ. ບໍ່ແມ່ນເຈົ້າອາບກາຍນ້ຳບໍ່ຈັກ ອາບຈວກ. ໂອ້ຍ ອາບໄດ້ເລີຍ ອາບໄປຈວກ ຈວກໃຫ້ເຈົ້ານີ້ ຈວກເລີຍເຈົ້າ. ບໍ່ລູກ ຈວກກາຍຊິ ແລ່ນກາຍນ້ຳອາບຈວກແລ້ວ ແລ້ວກໍອາບ ນຸ່ງຊີ້ນຸ່ງເສື້ອນອນ ບໍ່ໄດ້ຮຸກກໍບໍ່ຈັກ. ເບິ່ງ ຮຸກເລີຍ ເບິ່ງນາງລອຍອາບອີ່ຫຼີເດ້ ແຕ່ລະມື້ລາວສີ່ເທື່ອພຸ້ນລາວວ່າ. ມື້ໃດຮ້ອນໆນະຫ້າເທື່ອ. ຕອນຂ້ອຍໄປນອນຢູ່ເຮືອນລາວຫັ້ນ ລາວວ່າຂ້ອຍບໍ່ອາບນ້ຳ ມັນໜາວ. ແມ່ນບໍ່ນ້ອງລອຍ? ກໍແມ່ນນະ. ຕອນນັ້ນມັນໜາວ. ນາງລອຍອາບນ້ຳ ນຶກວ່າເຫີ ເຂົາວ່າ ຄືບໍ່ ບໍ່ໄດ້ອາບເລີຍ. ບໍ່ໄດ້ອາບເລີຍ. ເຈົ້າກໍບໍ່ອາບຄືກັນ? ຂ້ອຍອາບ ຂ້ອຍໄປເຮືອນຍາຍ. ເຮັດບ້ານນະກໍເອົາເພິ່ນ ເຮັດຊອດເຕີງພຸ້ນ ເຂົາຢູ່ເຂົາໄດ້ ລາວວ່າຫຍັງບໍ່ນ້ອງ? ດຶກຕ້ອງເບິ່ງເຈົ້າ. ພະຍາຍາມ ພະຍາຍາມໄປໂຈນກໍດີ. ພະຍາຍາມເລີຍ. ໄອ້ເກິ່ງລາວພະຍາຍາມ. ພະຍາຍາມໂຈນບໍ່? ໄປກໍໄປເພີ່ມໂຈນເພີ່ມ. ຕອນນີ້ຈະໂຈນ ໂຈນກໍກະເດົາໄປເລີຍ. ໂຈນ ໂຈນໄປເລີຍ ມັນຈະຈັບປະເຮົາ ແລ້ວກໍຈັບ ສອງກະລັງຈີ ສອງອີນບາບ ຢ້ານໂຈນມາລັກສົມບັດອີກໃນເຮືອນປະເຫິງບໍ່ໄດ້ວ່າຊັ້ນ. ມາເຮັດ ເຮັດລູກທຳໄມເດ້ເຕີ ໃຜຊິໄປລັກເອົາໄປສັງຂອງເຈົ້ານະ? ອັນມີເງິນລ້ານໃຫ້ຊິບໍ່ຊິອອກຈາກເຮືອນເດີ. ອ້າຍເກິ່ງເວົ້າແບບນີ້ ຄືວ່າປະຊົດນີ້ ຊິເອົາຜົວໃໝ່ເອົາໂລດນີ້ ມັນໝາຍຄວາມວ່າຈັ່ງໃດ? ອ້າຍເກິ່ງໃຫ້ເອົາຜົວໃໝ່ ເວົ້າປະຊົດປະຊັນ. ປານນັ້ນຊິໃຫ້ຂ້ອຍເມືອສົ່ງນີ້ ຂ້ອຍກໍຢ້ານຄືກັນເດີ. ຊີວິດຂ້ອຍອີກຍາວໄກເດ້ ຊິມາ ເອົາ ຈະໃຫ້ເງິນຈະໄປ ເອົາ ຈະໄປເຈົ້າຊິງລົດ ເວົ້າເນາະ ຢູ່ ເຮັດນະ. ໄປອີກສາມສີ່ງານນີ້ເຕັມແຂນແລ້ວເນາະ. ອັນນີ້ຂະໜາດສອງງານ. ເຈົ້າບໍ່ປາດເອົານ້ອງນີ້ພາປາດຖິ້ມເດີ ເຈົ້າ. ເອົາພາໃຫ້ວ່ານ້ອງປາດແລ້ວບັດນີ້. ປາດເດີ ນີ້ພານີ້ນະ. ປາໄວ້ຫັ້ນແຫຼະ ຂ້ອຍປາດຢູ່ເຮືອນຂ້ອຍກໍໄດ້. ປາໄວ້ຄົບສາມມື້ສາມຄືນພຸ້ນເດ້ຂ້ອຍ. ພາກໍຊິປາດຖິ້ມ.